ແມ່ນແລ້ວ, ມັນເປັນໄປໄດ້. ເທື່ອນີ້ຂ້ອຍຈະສອນເຈົ້າວ່າຄວນເຮັດແນວໃດຖ້າແຜ່ນດິນໄຫວເກີດຂຶ້ນ. ກ່ອນອື່ນ, ແຜ່ນດິນໄຫວແມ່ນການທີ່ດິນສັ່ນໄຫວຢ່າງກະທັນຫັນໂດຍພະລັງງານທຳມະຊາດ. ລະດັບມີຕັ້ງແຕ່ 0 ຫາ 7 ແລະ ແບ່ງອອກເປັນ 10 ຂັ້ນຢ່າງລະອຽດ. ໃນປະເທດຍີ່ປຸ່ນ, ແຜ່ນດິນໄຫວຕັ້ງແຕ່ນ້ອຍຫາໃຫຍ່ເກີດຂຶ້ນເລື້ອຍ ແລະ ຍັງມີການຄາດຄະເນວ່າໃນລະຫວ່າງ 30 ປີຂ້າງໜ້ານີ້ຈະເກີດແຜ່ນດິນໄຫວໃຫຍ່ດ້ວຍຄວາມເປັນໄປໄດ້ 80 ເປີເຊັນ. ດັ່ງນັ້ນ, ເມື່ອແຜ່ນດິນໄຫວມາ, ຄວນເຮັດຢ່າງໃດ? ເມື່ອແຜ່ນດິນໄຫວມາ, ຄວນເຮັດຢ່າງນີ້ກ່ອນ. ກ່ອນທີ່ແຜ່ນດິນໄຫວໃຫຍ່ຈະມາ, ທ່ານຈະໄດ້ຮັບຂ່າວສານຜ່ານໂທລະສັບມືຖື ຫຼື ໂທລະທັດ. ຈົ່ງປະຕິບັດການປົກປ້ອງຊີວິດຂອງທ່ານໃນທັນທີ ແລະ ຍັງຕ້ອງກວດສອບຄວາມປອດໄພຂອງຄອບຄົວ ແລະ ການຕຽມຖົງສຳລັບສະຖານະການສຸກເສີນ. ເມື່ອແຜ່ນດິນໄຫວສະຫງົບແລ້ວ, ຈົ່ງປະຕິບັດດ້ວຍຄວາມລະມັດລະວັງ. ຊ່ວຍເຫຼືອຜູ້ທີ່ຕ້ອງການຄວາມຊ່ວຍເຫຼືອ. ຖ້າບ້ານຖືກທຳລາຍ, ຈົ່ງອົບພະຍົບໄປສະຖານທີ່ປອດໄພ, ເຊັ່ນ ສະຖານທີ່ອົບພະຍົບ. ຖ້າທ່ານຢູ່ຂ້າງນອກອາຄານ ຫຼື ບ່ອນທີ່ບໍ່ແມ່ນບ້ານ, ເມື່ອເກີດແຜ່ນດິນໄຫວ, ຈົ່ງປະຕິບັດຕາມທີ່ລະບຸຂ້າງລຸ່ມນີ້. ຂອບໃຈທີ່ເບິ່ງ. ຂໍໃຫ້ເບິ່ງວິດີໂອຕໍ່ໄປດ້ວຍ.